ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງມື້ນີ້ກໍໄດ້ມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ. ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີເປີດກອງປະຊຸມພັກແຮງງານ. ສຳນັກຂ່າວກາງເກົາຫຼີ KCNA ຂອງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີລາຍງານວ່າ, ກອງປະຊຸມພັກແຮງງານເກົາຫຼີ ເຊິ່ງຈັດຂຶ້ນໃນວັນທີ 19 ກຸມພາ 2026 ນີ້, ໂດຍມີຜູ້ແທນເຂົ້າຮ່ວມ 5,000 ຄົນ, ຄາດວ່າຈະໃຊ້ເວລາຫຼາຍວັນ. ກອງປະຊຸມພັກແຮງງານເກົາຫຼີໄດ້ຈັດຂຶ້ນທຸກໆ 5 ປີ, ໂດຍທ່ານ ກິມ ຈອງອຶນ ຜູ້ນຳສູງສຸດຂອງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໄດ້ເນັ້ນໜັກຄວາມສຳເລັດດ້ານເສດຖະກິດໃນໄລຍະທີ່ຜ່ານມາ ຕະຫຼອດຈົນຄວາມສຳເລັດໃນທຸກດ້ານ, ຊຶ່ງຄວບຄຸມທັງດ້ານການປ້ອງກັນປະເທດ, ການທູດ ແລະ ການເມືອງ. ໃນຂະນະທີ່ທ່ານ ກິມ ຈອງອຶນ ລະບຸວ່າ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໄດ້ບັນລຸຄວາມສຳເລັດຕາມແຜນພັດທະນາເສດຖະກິດແຫ່ງຊາດໄລຍະ 5 ປີທີ່ກຳນົດໄວ້ໃນກອງປະຊຸມຄັ້ງກ່ອນເມື່ອເດືອນມັງກອນປີ 2021. ຫວຽດນາມ, ສະຫະລັດອາເມລິກາ ລົງນາມຂໍ້ຕົກລົງຮ່ວມມືດ້ວຍມູນຄ່າຫຼາຍກວ່າ 37 ຕື້ໂດລາ. ວັນທີ 18 ກຸມພາ ຢູ່ນະຄອນຫຼວງວໍຊິງຕັນຂອງສະຫະລັດອາເມລິກາ, ບັນດາຄູ່ຮ່ວມມືຫວຽດນາມ ແລະ ສະຫະລັດອາເມລິກາໄດ້ລົງນາມຂໍ້ຕົກລົງຮ່ວມມືສະບັບຕ່າງໆ ໃນບັນດາຂົງເຂດຈຸດສຸມ, ລວມມີມູນຄ່າທັງໝົດເຖິງ 37.2 ຕື້ໂດລາສະຫະລັດ. ໂດຍມີທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ບັນດາການນຳຂອງສອງປະເທດເຂົ້າຮ່ວມ. ບັນດາຂໍ້ຕົກລົງສຳຄັນດັ່ງກ່າວ ລວມມີວິທະຍາສາດເຕັກໂນໂລຢີ, ການຫັນເປັນດິຈິຕອນ, ການບິນ ແລະ ສາທາລະນະສຸກ. ໃນຂະນະທີ່ບໍລິສັດໃຫຍ່ການບິນຫວຽດນາມ Vietnam Airlines ແລະ ກຸ່ມບໍລິສັດໂບອິງ ໄດ້ລົງນາມສັນຍາຊື້ຂາຍເຮືອບິນໂບອິງ 737 ແມັກ ຈຳນວນ 50 ລຳ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.